ອັນນີ້ກໍຄືບ່ອນໜຶ່ງເນາະ. ອັນນີ້ຄືຮອດບ່ອນເປັນທົ່ງນາກວ້າງເນາະ ເພາະວ່າເຂົາກໍບໍ່ແມ່ນນາຂ້ອຍຜູ້ດຽວເນາະ ເປັນນາເຂົາເຈົ້າເຂົາຫຼາຍຄົນເຕີບເນາະ. ເພາະວ່ານານີ້ເຮົາຈະຍ່າງເຂົ້າໄປນີ້ ເຮົາຊິແນມວ່າມັນກວ້າງຂະໜາດເນາະ. ແນວຕົວຢ່າງສຸດແສງຕາເນາະ ຖ້າວ່າມັນຢູ່ດົງຕົວນີ້ເນາະ ມັນກໍຊິມີອີກນາທົ່ງໜຶ່ງເນາະ ເພາະວ່າເຂົ້າໄປນີ້ມັນຊິເປັນກວ້າງຂະໜາດ ກວ້າງມາກໆເນາະ. ຕົວນີ້ມັນກະທີ່ເຂົາຊະລະຊາອອກເນາະ. ການກ່ຽວເຂົ້ານີ້ກະວ່າເມື່ອຍບໍ່ ກະບາງຄົນກະທຳມະດາເນາະ ເພາະວ່າເຮົາເຮັດວຽກກະເປັນເວລາ 11 ໂມງ 10 ໂມງ 9 ໂມງ ອີງຕາມສະພາບອາກາດທີ່ວ່າມັນຮ້ອນແຮງ ເຮົາກະຂຶ້ນໄວເນາະ ປະມານ 9 ໂມງກະຂຶ້ນ 10 ໂມງຂຶ້ນ ຄັນວ່າອາກາດເຢັນກະຮອດ 11 ໂມງຂຶ້ນເນາະ. ກ່ຽວເຂົ້າກະ ທຸກຄົນອາດຊິຮູ້ແລ້ວເນາະ ກະຜູ້ໃດທີ່ເປັນຊາວນາເນາະ ກະຊິຮູ້ແລ້ວວ່າວຽກງານແນວນີ້ມັນຊິເຮັດແນວໃດ ເປັນແນວໃດເນາະ. ເພາະວ່າເຮົາກະ ມັນກະມ່ວນແບບໜຶ່ງເນາະ ການຢູ່ໃນ ເປັນຄົນຊາວນາກະມ່ວນແບບໜຶ່ງ. ເຮົາປູກເຂົ້າກິນນີ້ມັນກະດີແບບວ່າເຮົາບໍ່ໄດ້ໃຊ້ຈ່າຍທາງໃດເນາະ ເງິນຄຳເຮົາກະຫາເງິນມາ ແລ້ວກະໄດ້ເກັບໄປຊື້ມູນແນວອື່ນ. ສົມມຸດວ່າເນາະ ເຮົາບໍ່ເຮັດໄຮ່ເຮັດນາເນາະ ໂດຍເອົາເຂົ້າ ຫຼືວ່າເອົາເງິນຊື້ເນາະ ເຮົາວ່າບໍ່ໄຫວດອກເນາະ ເພາະວ່າຄູ່ມື້ມັນກະເປັນເງິນເຟີ້ ທີ່ວ່າເຄື່ອງຂອງຫຍັງກະ ໃນປະເທດລາວມັນກະແພງໄປໝົດ ເລັກໆນ້ອຍໆມັນກະເປັນແສນ 70-80 ແລ້ວ ບໍ່ມີອັນທີ່ຖືກເນາະ. ເຄື່ອງຄູ່ມື້ ຄືເຂົ້ານີ້ກະໄລ່ວ່າ ເຂົ້າເປືອກຖັງໜຶ່ງມັນກະຕົກຢູ່ 100,000 ຫຼື ແສນປາຍແລ້ວ ຖ້າເປັນເຂົ້າສານແດ່ກະຖັງໜຶ່ງມັນກະຕົກຢູ່ເປັນ 200,000 ປາຍແຫຼະເນາະ. ມັນບໍ່ແມ່ນວ່າ ແລ້ວເຮົາມາຄິດໄດ້ວ່າເງິນເຮົາຫາເຮັດວຽກບໍ່ ຖືກເຮົາທຸລະກິດເຮົາບໍ່ດີ ແບບວ່າເຮົາໄປຫາເຮັດວຽກໃນນາຍຈ້າງທີ່ວ່າບໍ່ດີ ຫາກອບໄປໃນນັ້ນ ເຮົາກະຫຼຸບທຶນ ຫຼຸບແລ້ວເຮົາກະຊິບໍ່ໄດ້ເງິນເດືອນ ຊິບໍ່ພໍມາໝູນໃນເຮືອນຊັ້ນ. ໜຶ່ງ ກະເຮົາຊື້ແບບວ່າເຂົ້າກິນເນາະ ແມ່ນວ່າ ໜຶ່ງແມ່ນວ່າເຂົ້າ ນ້ຳ ແລ້ວກະເຄື່ອງດັງຟືນດັງໄຟ ເປັນຖ່ານເນາະ ແລ້ວກະໄຟຟ້າ ໃຊ້ຈ່າຍ. ຖ້າວ່າມີລົດເນາະ ຖ້າວ່າມີລົດກະໃຊ້ຈ່າຍລົດອີກເນາະ ເພາະວ່າບໍ່ພໍເນາະ. ຖ້າວ່າເຮົາທຸລະກິດບໍ່ດີຄືເຮົານີ້ ແບບວ່າບໍ່ໄດ້ມີຫຍັງເນາະ ມາກມາຍ ບາງຄົນວ່າ ຫາເງິນຊື້ເຂົ້າຊື້ນ້ຳກິນດີກວ່າ ແຕ່ທຸກຄົນເຮົາ ມຸມມອງຂອງໃຜຂອງມັນ ມັນຈະແຕກຕ່າງເນາະ ເພາະວ່າທຸລະກິດຂອງໃຜມັນກໍບໍ່ຢາກຄືກັນເນາະ. ເພາະວ່າເຮົາ ທຸລະກິດຂອງເຮົາ ຄັນວ່າເຮົາປະຊາຊົນເຮົາທຳມະດາ ເຮົາບໍ່ມີທຸລະກິດທີ່ວ່າກວ້າງໃຫຍ່ເນາະ ໃຫ້ຊາດ ເຮົາຊິຄືເຂົາບໍ່ໄດ້ ຄົນທີ່ເຂົາມີລວຍເລີຍ ເຂົາມັກມີເນາະ ເຂົາຊື້ເຂົ້າກິນອັນນີ້ນະໄດ້ ແຕ່ວ່າເຮົານີ້ຊິຄືເຂົາໄດ້ບໍ່? ບໍ່ໄດ້ເນາະ. ພວກເຮົາກະໃຊ້ຫາເງິນໄປວັນໆເນາະ ເຮົາຊອກກິນຄ່ຳເນາະ ບໍ່ໄດ້ວ່າລວຍມັກມີນີ້ນະ. ນີ້ຄືຮອດທົ່ງນາເນາະ ກວ້າງຂະໜາດເນາະທຸກຄົນ. ຂະໜາດວ່າເຫັນນຳກ້ອງຊ່ຳນີ້ເນາະ ຕົວຈິງແນມມາຕົວຈິງຈະແສງຕາເນາະ ຈຸດບ່ອນຕີນພູພຸ້ນເດ້ເນາະ. ເຂົ້ານີ້ມັນກໍວ່າງາມເນາະ ນັ້ນກໍຄືເຂົາເຈົ້າເຂົ້າກິນກັນເນາະ. ເນາະ. ເພາະວ່າເຂົ້ານາດິນຕົມ ມັນຈະງາມກວ່າເຂົ້ານາດິນຊາຍເນາະ ໝາກມັນຈະງາມ ງົດງາມເນາະ. ຈະໝື່ນຕົ້ນສະໝູປາເນາະ ທົ່ງໜຶ່ງເຂົາໄດ້ເປັນເຈັດແປດໂຕນ ທົ່ງໜຶ່ງກວ້າງໆກໍໄດ້ 10 ປາຍໂຕນ ແລະເຂົາໄດ້ 10 ປາຍໂຕນ ເຂົາມາຂາຍຢູ່ສອງສາມໂຕນເນາະ ເຂົາກໍໄດ້ເງິນລະດັບຜົວ 20 ລ້ານປາຍເນາະ 20 ປາຍເນາະ ປະມານນີ້. ເພາະວ່າຄູ່ມື້ມັນກະ ເຂົ້າກໍແພງເນາະ ອີ່ຫຍັງກໍແພງ ທຸກຄົນເຮົາໜີຈາກບ້ານບໍ່ດົນເນາະ ອີ່ຫຍັງກໍແປກໆໝົດ ຄືແພງເປັນ ເຮົາກໍບໍ່ຮູ້ກັນເປັນຫຍັງ ເພາະວ່າມັນແພງ ຄືວ່າແຫຼະ ຊຸມື້ນີ້ເຮົາມີເງິນບໍ່ເຖິງນີ້ ຄືເຂົາວ່າ ມັນກໍໃຫ້ເຮົາ ເຫັນຕຸກນ້ອຍໆເນາະທຸກຄົນ ຮອດແລ້ວ. ກ່ຽວຢູ່ເນາະ ເຂົ້າງາມໆ ແມ່ນຊຸດແສບຕາ. ສ່ວນຫຼາຍແຕ່ ດຽວນີ້ເຂົາເຮັດແຕ່ນາ ກຳມາປຶກແຕ່ກ່ອນເຂົາ ບາງຄົນເຂົາກໍຊື້ເຂົ້າກິນເນາະ ທີ່ເຂົາມັ່ງມີ ແລ້ວກໍຈົບຄລິບໄວ້ເທົ່ານີ້ເນາະ ກົດໄລ ກົດຕິດຕາມໃຫ້ເດີທຸກຄົນ.